ສະບາຍດີພີ່ນ້ອງ ຕອນທ່ຽງເນາະ ມື້ນີ້ກະເປັນວັນພັກອາທິດ ກະບໍ່ໄດ້ເຮັດວຽກ ຊິມາແກງໜໍ່ໄມ້ ນີ້ ໜໍ່ໄມ້ເຮົາກຳລັງເນາະ ແຊບໆ ນີ້ໜໍ່ໄມ້ ໂອ້ ເຕັມໝໍ້ເລີຍພີ່ນ້ອງເດີ ເຮົາກະມີຍານາງຂຽວໆ ພີ່ນ້ອງ ເຮົາຄັ້ນຮຽບຮ້ອຍແລ້ວນີ້ ຍັງແຕ່ເຂົ້າເບືອເຮົາເທົ່ານັ້ນແຫຼະເນາະ ຈັກໜ້ອຍແລ້ວເຮົາກະຊິຖ່າຍເບິ່ງອີກບາດໜຶ່ງເນາະ ແຕ່ສຳລັບໜໍ່ໄມ້ເນາະ ແກງເທື່ອໃດກິນກະບໍ່ເບືອ ແຊບທຸກເທື່ອພີ່ນ້ອງ ແຕ່ສຳລັບຂ້ອຍໃດ ຈັ່ງວ່າແຫຼະຜູ້ອື່ນເນາະ ຊິແບບວ່າກິນໜໍ່ໄມ້ຫຼາຍຊິບໍ່ນີ້ ຄືຂ້ອຍນີ້ ໂອ້ ສອງສາມມື້ກິນເທື່ອ ເຮົາກະບໍ່ໄດ້ວ່າຊິກິນຕະຫຼອດດອກ ດົນໆເທື່ອ ຍາມເຮົາຢາກເຮົາກະໄປຫາມາກິນເນາະ ກິນຫຼາຍຄົນນະ ໂອ້ ແຮງແຊບເດີໜໍ່ໄມ້ ໜໍ່ໄມ້ມັນເປັນໜໍ່ໄມ້ທີ່ວ່າທຳມະຊາດ ມັນບໍ່ແມ່ນຂອງທີ່ວ່າປອດສານພິດສານເຄມີ ຄືເມຍຂ້ອຍນີ້ ໂອ້ ເປັນຄົນແລກ ມັກແທ້ມັກວ່າໄດ໋ໜໍ່ໄມ້ນີ້ ມາໄດ້ມາກິນນຳກັນໄດ໋ ວັນນີ້ແລ້ວແລ້ວໄດ໋ນີ້ເດີ ແລ້ວແລ້ວ ມາ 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 ພີ່ນ້ອງ.